ຮັລໂຫຼ ຮັລໂຫຼ ສະຫວັດດີ ສະບາຍດີທຸກໆຄົນ. ວັນນີ້ກໍເປັນວັນທີ່ເຮົາຈະມາສຶກສາຮຽນຮູ້ກັນອີກໂອກາດໜຶ່ງ ໃນປະຊຸມຂອງທຸກໆຂອງວັນສຸກເນາະ ທີ່ເຮົາມີການຈັດປະຊຸມສຳລັບຊ່ອງລາວຊ່ອງໄທຂອງເຮົາ ສຳລັບຄົນລາວຄົນໄທທີ່ຕ້ອງການຢາກເຮັດທຸລະກິດ Valentus. ອັນນີ້ຄືເປັນ tool ທີ່ຮອງຮັບໃນການ support ເຮັດໃຫ້ຄົນທີ່ເຂົ້າໃຈເລື່ອງທຸລະກິດ ເຮັດໃຫ້ຄົນທີ່ເຂົ້າໃຈເລື່ອງສິນຄ້າ. ວັນນີ້ຂໍແນະນຳຕົວທີ່ຈະມາເວົ້າເລື່ອງ Detox ເນາະ ກໍຄືຊື່ຈິມມີ ສະລິມໂລດ ປ່ຽນນາມສະກຸນໃໝ່ ແຕ່ກີ້ນາມສະກຸນໂຕອື່ນ ດຽວນີ້ເປັນຈິມມີ ສະລິມໂລດ ນະ. ຫຼົງຮັກຫຼົງໄຫຼ ຫຼົງໝົດຈິດໝົດໃຈເຂົ້າມາຢູ່ໃນ Valentus ລະ ຕອນນີ້ຮັກດຽວໃຈດຽວລະ ຕໍ່ໄປຈະບໍ່ຮັກໃສອີກແລ້ວ ຂໍຮັກ Valentus ຄົນດຽວ ໂອເຄ. ແຕ່ກີ້ນີ້ເວົ້າເລື່ອງກາເຟຂຶ້ນມານະ ບໍ່ຢາກແນມເບິ່ງນະ ຕອນນີ້ຫຼົງຮັກແລ້ວ ມັນຈັ່ງໃດວະ ມັນເປັນຈັ່ງໃດເນາະ ມັນເປັນຈັ່ງໃດວະ ທຳໄມ ມັນມີອະໄລດີຂ້າງໃນຫຼືເປົ່ານະ ມັນມີອະໄລດີຂ້າງໃນຫຼືເປົ່າ ທຳໄມເຮົາຕ້ອງຫຼົງຮັກເທີຂະໜາດນີ້ ໄອ້ Valentus ສະລິມໂລດນະຄັບ. ວັນນີ້ຄືຕ້ອງຈະຂໍຂອບໃຈນຳຜູ້ທີ່ເປີດໂອກາດເນາະ ກະເມຍຕົວເອງຄົນແລກສະໝັກເຂົ້າມາ ແລ້ວກະຜູ້ທີ່ແນະນຳໂອກາດ ກະຄືທີນາ ສີຫຍັງວະ ນາມສະກຸນເພິ່ນ ສີວິໄລວັນ ທີນາ ສີວິໄລ ປ່ຽນຈາກສີວິໄລວັນກໍເປັນທີນາ ຄອຟຟີ ດຽວນີ້ກໍປ່ຽນນາມສະກຸນກັນໝົດລະ ໄມ່ທຳມະດາເລີຍ. ຕົບມືໃຫ້ແດ່ ທີນາ ຄອຟຟີເຮົາເນາະ ຈາກມິນນີໂຊຕາ ໂອເຄ ທີ່ສຸດຍອດ ເປັນຄົນທີ່ມີຄວາມຝັນເໝືອນກັນ ເປັນຄົນທີ່ເຮັດຫຍັງກໍເຮັດຈິງເນາະ ກະຄືໃນເມື່ອທີ່ວ່າເຫັນໂອກາດຂອງທຸລະກິດ ກະພະຍາຍາມແຊບອກຕໍ່ໃຫ້ຫຼາຍໆຄົນທີ່ເປັນດາວລາຍ ກໍຕ້ອງຂໍຂອບໃຈຢ່າງສຸດຊຶ້ງເລີຍເນາະ. ຖ້າບໍ່ມີຄົນຄົນນີ້ ເຮົາກໍບໍ່ຮູ້ເໝືອນກັນວ່າ Valentus ເປັນຈັ່ງໃດ. ກໍຂໍຂອບໃຈນຳເອື້ອຍ ໂພລີນາ ທີ່ເປັນໄດມອນ ຕົບມືໄດມອນຈາກເທັກຊັສໃຫ້ເຮົາແດ່ ສຸດຍອດ ວ້າວ ໄດມອນໜ້າໃສໃຈດີ ຫຸ່ນດີ ເຊັກຊີ ໂອ້ໂຫ ສະໂລແກນຂອງລາວໄມ່ທຳມະດາ ໂອເຄ ຕົບມືໃຫ້ໄປເລີຍ. ອັນນີ້ຄືສຸດຍອດຜູ້ນຳ ເປັນແບບຢ່າງທີ່ດີໃຫ້ແກ່ອົງກອນເນາະ ເປັນຄົນມີຄວາມເສຍສະຫຼະສູງ ແລ້ວກະ everything I thumb up for you, okay? You are a very good leader. Thank you so much for the share the business to us. Alright ຕົບມືແປດແປດ ອຸ້ຍ ໄມ້ຕົກ ເດືອດ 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 ເດືອດສຸດໆ ເດືອດສຸດໆ ໂອເຄ ໃຜບໍ່ເຂົ້າມາ ລາວເຂົ້າມາ ສຸດຍອດຜູ້ນຳລາວຈິງໆ. ຕໍ່ໄປກໍຕ້ອງຂໍຂອບໃຈນຳເອື້ອຍຈູລີເນາະ ທີ່ສົ່ງຕໍ່ມາໃຫ້ເອື້ອຍໂພລີນາ ຂໍຂອບໃຈນຳດັອກເຕີຊີ ທີ່ເປັນອັບລາຍສູງສຸດຂອງເຮົາໃນຕຳແໜ່ງຂອງ Blue Diamond ເນາະ ແລ້ວກໍຂໍຂອບໃຈນຳເດຟ ຈໍແດນ ທີ່ສ້າງຕັ້ງບໍລິສັດໂຕນີ້ໃຫ້ເຮົາມີໂອກາດໄດ້ມາກິນສິນຄ້າດີໆ ກາເຟດີໆ ເຄື່ອງໃຊ້ດີໆເນາະ ແລ້ວກໍມາສ້າງລາຍໄດ້ກັບທຸລະກິດ ສານຕໍ່ຄວາມຝັນຂອງເຮົາທີ່ເຮົາມີຢູ່ແລ້ວ ເຮົາບໍ່ຮູ້ວ່າເຮົາຊິເຮັດອີ່ຫຍັງ ທຳອີ່ຫຍັງ. ອັນນີ້ຄືເປັນເຄື່ອງມືທີ່ດີທີ່ສຸດເນາະ is the good tool, is the best tool ສຳລັບຄົນທີ່ຕ້ອງການຢາກສະແຫວງຫາ passive income. ຊິໄປເຮັດແນວອື່ນກໍຄືບໍ່ດອກ ເລື່ອງ network marketing ຕົວອື່ນກໍຫຼາຍໆຕົວກໍເປັນ passive income ເຊັ່ນດຽວກັນ ແຕ່ວ່າໃນທຸລະກິດໃດທີ່ວ່າມັນຈະເຮັດໄດ້ເງິນງ່າຍ ແລະ ປະສົບຜົນສຳເລັດໄວ ລະບົບມັນດີເນາະ ອັນນີ້ຄືມັນວັດແທກກັນຢູ່ນີ້. ຄວາມຈິງແລ້ວ ຄວາມສຳເລັດມັນກໍບໍ່ມີຫຍັງຍາກ ມັນບໍ່ມີຫຍັງງ່າຍຈັກຢ່າງດອກ ແຕ່ວ່າມັນກະຄືຖ້າເຮົາຄິດວ່າເຮົາເຮັດໄດ້ ເຮົາກໍເຮັດໄດ້ right? It's not easy but you can do, right? ອັນນີ້ຄືກັນ ແຕ່ເຮົາຕ້ອງເບິ່ງວ່າຈາກປະສົບການທີ່ເຮົາເຮັດທຸລະກິດຫຼາຍໆຕົວມານີ້ ເຮົາຄິດວ່າຕົວນີ້ນີ້ເປັນທຸລະກິດທີ່ແຊງ່າຍ ເຮັດງ່າຍ ແລ້ວມັນເຫັນເງິນໄວ ແລ້ວກະເຫັນຄົນປະສົບຜົນສຳເລັດໄວ. ກໍຄືຕົວຢ່າງກໍຄືເອື້ອຍພໍລິນາເນາະ ເຮັດປະມານ 7-8 ເດືອນໄດ້ເປັນໄດມອນ. ຫຼັງຈາກທີ່ມາຕັດສິນໃຈຈິງໆ ກໍພຽງແຄ່ 2 ເດືອນກໍເປັນໄດມອນ. ຕະກີ້ກໍຄືພຽງແຄ່ກິນສິນຄ້າ ລອງສິນຄ້າ ແລ້ວເຫັນວ່າມັນດີ ແລ້ວກໍພຽງແຄ່ໂພສຮູບລົງຢູ່ໃນເຟສບຸກ ແລ້ວຫຼາຍຄົນກໍສົນໃຈ ແລ້ວກໍມາເອົາໄປກິນໄປໃຊ້ ແລ້ວກໍບອກຕໍ່ກັນໄປ ເປັນທຸລະກິດເຕີບໂຕມາ. ຢ່າງທີ່ບອກ ຂ້າພະເຈົ້າກໍບໍ່ໄດ້ເຄີຍຄິດດອກວ່າ ກາເຟວ່າມັນມີລະບົບດີໆແບບຊີ້ ມັນທຳໃຫ້ເຮົາສ້າງລາຍໄດ້ແບບຊີ້. ເມື່ອກ່ອນກໍ ກາເຟເຫລອ ປະມານນັ້ນນະ. ກາເຟເຫລອ ມັນມີອະໄລດີບ້າງ? ໂອ້ໂຫ ເຫັນກິນກັນແລ້ວກໍຖ່າຍຮູບໂພສນັ້ນໂພສນີ້ ກໍຮູ້ສຶກໝັ່ນໄສ້ເນາະ. ເມື່ອກ່ອນໝັ່ນໄສ້ ໝັ່ນໄສ້ຈິງໆ. ຕອນນີ້ເຮົາກໍເໝືອນກັນ ເຮົາກໍເໝືອນກັນ ເວລາເຮົາກິນແລ້ວເຮົາໂພສນັ້ນນະ ຄົນອື່ນກໍໝັ່ນໄສ້ຄືກັນ. ດຽວເຂົາເຂົ້າມາ ຖ້າເຂົາກໍຕິດໃຈໄປເລີຍ. ເຮົາຕ້ອງທຳໃຫ້ຄົນອື່ນໝັ່ນໄສ້ເນາະ. ໝັ່ນໄສ້ໄປເລີຍ ຢູ່ໃນເຟສບຸກ ບໍ່ຕ້ອງອັນນັ້ນໄວ້ ໂພສລົງໄປ. ແຕ່ວ່າຢ່າຊິໂພສໃນຮູບແບບຂອງ ເຂົາເອີ້ນວ່າ ເຮົາໂພສແບບແຊ ຢ່າຊິໂພສແບບເປັນແມ່ຄ້າຂາຍອອນລາຍ. ໂອເຄ ອັນນີ້ຄືໃນທີມນີ້ຕ້ອງເຕືອນໆກັນໄວ້. ຖ້າເຮົາເຮັດແບບແມ່ຄ້າຂາຍອອນລາຍກໍບໍ່ແຕກຕ່າງກັບເຂົາໄປຂາຍອັນ ເສື້ອຜ້າເນາະ ຂາຍໂນ່ນຂາຍນີ້. ແຕ່ວ່າຂອງເຮົານີ້ຢ່າຊິລືມວ່າມັນເປັນທຸລະກິດແບບເຄືອຂ່າຍ ເປັນເນັດເວີກ ເຮົາສາມາດຂະຫຍາຍແຟຣນໄຊ ຄືເອີ້ນວ່າໃນຮູບແບບຂອງການຂະຫຍາຍແຟຣນໄຊກໍຄືຫາລີເດີ. ຖ້າເວລາເຮົາໄດ້ລີເດີໜຶ່ງນີ້ ກໍໝາຍຄວາມວ່າເຮົາໄດ້ແຟຣນໄຊໜຶ່ງ right? ຖ້າສົມມຸດວ່າ ຄືເອີ້ນວ່າລວມຄົນມາຂະຫຍາຍແຟຣນໄຊ. ຍົກຕົວຢ່າງວ່າ ຄືເຮົາຊິໄປຂະຫຍາຍ ວໍມາດ ເຫັນບໍ່? ວໍມາດນີ້ມັນຂະຫຍາຍໄປຫຼາຍໆສາຂາຈັ່ງຊີ້. ຖ້າສົມມຸດວ່າມັນມີສາຂາດຽວ ຂະໜາດລັດໜຶ່ງນີ້ມັນມີວໍມາດຫຼາຍສາຂາ. ໝາຍຄວາມວ່າ ຄັນເວລາມັນມີຫຼາຍສາຂາ ມັນກໍທົ່ວເຖິງຄົນຢູ່ທົ່ວ ທຸກ ຢູ່ໃນໂລເຄຊັນດີ ແລະກໍຄົນກໍໄປຊື້ ຄົນກໍຫຼັ່ງໄປຊື້ຢູ່ຫັ້ນ. ເຊັ່ນດຽວກັນ ຄືເຮົາຂະຫຍາຍຄົນທີ່ຕ້ອງການຢາກເຮັດທຸລະກິດ ຢາກເປັນດິສທຣິບິວເຕີ ຢາກເປັນຕົວແທນຈຳໜ່າຍ ເວົ້າງ່າຍໆວ່າ ໃນຮູບແບບຂອງຕົວແທນຈຳໜ່າຍຂອງເຮົານີ້ ໂດຍທີ່ວ່າເຮົາບໍ່ມີສະຕໍ ມັນຊິແຕກຕ່າງກັນ ບໍ່ມີສະຕໍ ໂດຍທີ່ວ່າບໍ່ໄດ້ລົງທຶນສ້າງບິວດິງ ບໍ່ໄດ້ຊື້ສິນຄ້າມາສະຕັອກ ບໍ່ໄດ້ຈ້າງຄົນໄປທຳງານໃຫ້ເຮົາ ບໍ່ໄດ້ເສຍຄ່າລຸຍຮຽນ ບໍ່ໄດ້ເສຍປະກັນໄພ ບໍ່ໄດ້ເສຍອີ່ຫຍັງຫຼາຍຢ່າງ ບໍ່ໄດ້ປວດຫົວ ບໍ່ໄດ້ຫຍຸ້ງບັນຊົມບັນຊີ ບໍ່ໄດ້ມີອີ່ຫຍັງ. ຖືວ່າລົງທຶນພຽງແຄ່ 20 ດອນ ສະໝັກເປັນສະມາຊິກ ເຮົາກໍສາມາດເປັນເຈົ້າຂອງທຸລະກິດ ສາມາດສ້າງລາຍໄດ້ເປັນມິລຽນມິລຽນ ເໝືອນກັນກັບ ຈອນ ຮາແລມຊາ ຫຼື ຄົນທີ່ປະສົບຜົນສຳເລັດກໍຄື ເຈນ ມາເລນດັດ ດຣ. ຊີ ເມກ ອາທິດໜຶ່ງປະມານ 40-50 ພັນ ໂດຍທີ່ວ່າບໍ່ໄດ້ຫຍຸ້ງກ່ຽວ ບໍ່ໄດ້ປວດຫົວຫຍັງ ແລ້ວກໍເຮົາສາມາດທີ່ຈະເລືອກທຳງານກັບຄົນໄດ້ ເລືອກທຳງານກັບຄົນໄດ້ ຜູ້ໃດໂອເຄ ສົນໃຈຢາກເຮັດຢາກທຳ ມີຄວາມຄິດຄວາມຝັນ ມີອຸດົມການຄ້າຍກັນ ມີພາສາດຽວກັນ ເວົ້າເຂົ້າກັນ ມັນເວົ້າກັນງ່າຍ ເກີດເປັນຄອບຄົວ ເປັນຄວາມຮັກ ເປັນຄວາມແພງ ເກີດເປັນປະຕິສຳພັນ ເປັນ family that's ຄືມັນມີຄວາມສຸກຢູ່ໃນຕົງນີ້. ເວລາເຮົາເຮັດທຸລະກິດຕົງນີ້ ເຮົາສາມາດເລືອກຄົນໄດ້ right? ຄືຜູ້ໃດບໍ່ມັກ ບໍ່ຊອບ ບໍ່ຢາກເຮັດ ຄອມເພລນນູ່ນີ້ນັ້ນ ຈັ່ງຊັ້ນຈັ່ງຊີ້ ໂອເຄ you don't wanna do okay stop that that's it ບໍ່ໄດ້ປວດຫົວນຳເຈົ້າອີກ. ອັນນັ້ນມັນເຈົ້າເວົ້າເລື່ອງ ເຈົ້າພະຍາຍາມລົດລະຄຸນຄ່າ ແລະ ພະຍາຍາມປະຕິເສດຄວາມຝັນຂອງເຈົ້າເອງ. ເຈົ້າບໍ່ສານຄວາມຝັນ ເຈົ້າບໍ່ມີຄວາມຝັນ ເຈົ້າຫາແຕ່ຂໍ້ອ້າງ ຫາແຕ່ຂໍ້ຄອມເພລນ ຫາແຕ່ນູ່ນີ້ນັ້ນ ອັນນີ້ມັນເປັນເລື່ອງຂອງເຈົ້າ I don't care ຢາກເວົ້າປະມານນັ້ນນະ ແຕ່ວ່າກໍບໍ່ໄດ້ເວົ້າດອກວ່າ I don't care ຄັນວ່າ I don't care ນະ ບໍ່ແຄ ກູວ່າໄປດອກ ກູບໍ່ເຮັດດອກ stop ແລ້ວ ເຊົາແລ້ວ ເລື່ອງຂອງເຈົ້າ ແຕ່ວ່າອັນນັ້ນມັນຊີວິດເຈົ້າເອງເນາະ. ແຕ່ວ່າຂ້ອຍມີຄວາມຝັນ ຂ້ອຍກໍສານຕໍ່ ຫາຄົນທີ່ໃຊ້ ຫາຄົນທີ່ຢາກເຮັດ ຫາຄົນທີ່ຢາກທຳເໝືອນກັນກັບເຮົາ. Alright ບັນລະຍາຍເປີດໂອກາດ ອາລຳພະບົດຍາວເຕີບ. ມື້ນີ້ເຮົາຊິມາເວົ້າເລື່ອງຫຍັງ? ຊິມາເວົ້າເລື່ອງ detox right? ຜູ້ໃດຕ້ອງການຢາກຟັງ detox ມື້ນີ້ ສີ່ມືຂຶ້ນ. ປັງ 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 ປັງ. ໂອ້ ມີ 10 ຄົນເຂົ້າມາແລ້ວ ມີ 100 ຄົນບວກໃສ່ສູນຕົວໜຶ່ງ ສຸດຍອດ ຕົບມືຕົວເອງເນາະ. ສຳລັບວັນສຸກມື້ນີ້ກໍຖືວ່າທຸກໆວັນສຸກເຮົາມີການເທຣນນິງກັນ ຖືວ່າ ຮະ? ສະບາຍດີ ຫາກັນເຂົ້າປະຊຸມ ວຽກງານກໍແລ້ວ. ໂອເຄ ຍິນດີຕ້ອນຮັບສູ່ຊູມມີດຕິງມື້ນີ້ ແຕ່ວ່າເຖິງເວລາຂ້າພະເຈົ້າຕ້ອງບັນລະຍາຍແລ້ວ ຕ້ອງປິດໄມທຸກຄົນເລີຍນະ. ໂອເຄ ດຽວຄຸຍກັນ ທັກທາຍກັນຫຼັງຈາກທີ່ເຮົາເລີກມີດຕິງເນາະ. ມື້ນີ້ຈະບໍ່ເວົ້າຫຼາຍດອກ ມື້ນີ້ຈະເວົ້າໜ້ອຍໜຶ່ງພໍປະມານ. ໂອເຄ ສຳລັບມື້ນີ້ຈະມາເວົ້າດີທັອກ. ເປັນຫຍັງເຮົາຕ້ອງການດີທັອກ right? Why we need to detox? ໂອເຄ ຢ່າຊິລືມ ຫຼາຍຄົນທີ່ນັ່ງຢູ່ນີ້ອາຍຸແກ່ພໍສົມຄວນແລ້ວເນາະ ມາຫຼາຍປີລະ ກິນອີ່ຫຍັງເຂົ້າໄປກໍເຍີະແຍະ ສູບອາກາດມົນລະພິດຕ່າງໆເຂົ້າໄປ ກິນນ້ຳກິນໃນເຂົ້າໄປ ເຍີະແຍະມາກມາຍ. ບາງຄົນທົນບໍ່ໄດ້ ອົດບໍ່ໄຫວ ເປັນໂລກເກີດຂຶ້ນ ເພາະວ່າເຮົາກິນສູບກິນ ອັນນີ້ ສິ່ງທີ່ມັນເປັນສານ ເຂົາຮຽກວ່າສານຕົກຄ້າງທີ່ເຂົ້າໄປໃນຮ່າງກາຍຂອງເຮົານີ້ ມັນມີຢູ່ສາມຊ່ອງທາງ. ໜຶ່ງ ມາຈາກອາກາດ That's right ມາຈາກອາກາດ ອາກາດຢູ່ໃນເຮືອນຂອງເຮົາເນີ້ຍ ຍົກຕົວຢ່າງວ່າ ມາຈາກອາກາດ ມາຈາກອາຫານ ມາຈາກນ້ຳ. ເຮົາຊິສັງເກດເບິ່ງວ່າອາກາດຢູ່ໃນເຮືອນຂອງເຮົາ ຜູ້ໃດສັງເກດເບິ່ງວ່າຢູ່ໃນເຮືອນຂອງເຮົາເນີ້ຍ ອາກາດຢູ່ໃນເຮືອນກັບອາກາດຂ້າງນອກເນີ້ຍ ໂຕໃດສະອາດກວ່າກັນ? Right? ຜູ້ໃດລອງຄອມເມັນເບິ່ງວ່າອາກາດໃນເຮືອນກັບອາກາດຂ້າງນອກ ໂຕໃດສະອາດກວ່າກັນ? ແນ່ນອນເນາະ ອາກາດຢູ່ໃນຂ້າງໃນນີ້ຖືວ່າສົກກະປົກຮົກເຄືອມາກກວ່າອາກາດຂ້າງນອກ ເພາະວ່າອາກາດຂ້າງນອກມັນຖ່າຍເທຢູ່ຕະຫຼອດ ລົມມັນອວນ ມັນປິວ ມັນຖ່າຍເທຕະຫຼອດ. ແຕ່ວ່າອາກາດໃນເຮືອນຂອງເຮົານີ້ ສັງເກດວ່າຢູ່ໃນເຮືອນນີ້ ເຮົາຊິເຫັນເບິ່ງບ່ອນໃດມີແກ້ວ ມີແວ່ນ ຂີ້ຝຸ່ນເປິເປື້ອນ ຫຼືວ່າມີກິ່ນທີ່ເຮົາຄຸກອາຫານ right? ເຮົາກິນ ເຮົາຄຸກອາຫານ ແລ້ວເຮົາກໍສູບ ບາງຄັ້ງເຮັດຫັ້ນເຮັດນີ້ຢູ່ໃນຫັ້ນ ມັນອັບ ມັນອົບ ບໍ່ຈັກເຄື່ອງ ບໍ່ຈັກອີ່ຫຍັງ ທຸກຢ່າງອັນນີ້ ເວລາເຮົານອນກາງຄືນ ເຮົາສູບເຂົ້າໄປ ອັນນີ້ມັນກໍເປັນມົນລະພິດອັນໜຶ່ງ right? ບັດນີ້ ເຮົາມາເວົ້າເລື່ອງອາຫານ ໂຕທີສອງ ມາເວົ້າເລື່ອງອາຫານ. ອາຫານທີ່ເຮົາກິນເຂົ້າໄປ ຫຼືວ່າທຸກຢ່າງ ຍົກຕົວຢ່າງວ່າກິນໄກ່ ກິນໝູ ກິນເປັດ ກິນໜູ ກິນນີ້ ໂດຍສະເພາະຢູ່ອາເມລິກາ ຢູ່ອາເມລິການີ້ ເຂົາເອີ້ນວ່າມັນມີສານອັນໜຶ່ງ ເຂົາເອີ້ນວ່າສານເລັ່ງ ມັນເປັນຮໍໂມນສານເລັ່ງການເຕີບໂຕຢູ່ໃນໄກ່. ສົມມຸດວ່າເປັດໄກ່ນີ້ລ້ຽງບໍ່ພໍຮອດເດືອນໄດ້ຂາຍເນາະ ອັນນີ້ຄືເປັນສານເລັ່ງໃຫ້ມັນໃຫຍ່ ເຂົາເອີ້ນວ່າເປັນຮໍໂມນຊະນິດໜຶ່ງ ອັນນີ້ກໍເປັນອັນນັ້ນ. ແລະທີສອງມານີ້ ເຂົາເວົ້າເລື່ອງພວກສານພິດ ສານຕົກຄ້າງເຂົ້າໄປນີ້ ມາຈາກພວກຢາຂ້າແມງໄມ້ ບາງ ມາຈາກຂ້າແມງໄມ້ເນີ້ຍ ຍົກຕົວຢ່າງວ່າເວລາເຮົາກິນຜັກ ແມ່ນບໍ່? ຜັກທີ່ເຮົາໄປຊື້ມາກິນໃນຕະຫຼາດ ຄິດວ່າຜັກສົດແລ້ວ ດີແລ້ວ ຂຽວສົດງົດງາມດີ ແຕ່ວ່າຢ່າຊິລືມວ່າເຂົາເຈົ້າສີດຢາຂ້າແມງໄມ້ຢູ່ໃນຫັ້ນ. ຖ້າເຮົາບໍ່ປູກເອງ ຫຼືວ່າເຮົາຈະປູກເອງກໍຕາມ ຢ່າຊິລືມວ່າແມ່ນແຕ່ກະທັ່ງເຮົາປູກເອງກໍຍັງມີສານເຄມີປົນເປື້ອນ. ມັນມາຈາກໃສ? ມັນມາຈາກຕົງທີ່ຄຳວ່າ ເວລາພວກຊັ້ນໂອໂຊນທັງຫຼາຍ ແມ່ນບໍ່? ທີ່ມັນຂຶ້ນໄປເປັນຝົນເປັນຟ້າຕົກລົງມາເນີ້ຍ ເປັນມົນລະພິດນະ. ຝົນກໍເປັນມົນລະພິດຢູ່ທີ່ອາເມລິກາ. ເຫັນບໍ່? ມັນມີໂຮງຈັກໂຮງງານທີ່ຢູ່ອາເມລິກາ ບ່ອນໃດທີ່ວ່າມີເຂົາເຈົ້າໂຮງຈັກໂຮງງານຫຼາຍເນີ້ຍ ຊັ້ນໂອໂຊນກໍເປື້ອນ ຕົກລົງມາເປັນຝົນກໍເປັນມົນລະພິດ ຕົກໃສ່ຜັກໃສ່ຫຍ້າ ຕົກໃສ່ຄົນ ກໍເຮົາກິນເຂົ້າໄປ ມັນກໍມີບັນຫາເລື່ອງສຸຂະພາບ right? ເພາະສະນັ້ນນະ ຕໍ່ມາຄືວ່າກ່ຽວກັບວ່າເລື່ອງອາຫານທະເລເໝືອນກັນ. ອາຫານທະເລນີ້ ຍົກຕົວຢ່າງວ່າກຸ້ງເນາະ ປາທີ່ເຂົາເຈົ້ານຳມາ ພວກນີ້ເຂົາຈະສີດພວກຟໍມາລິນໃສ່ ເພື່ອປ້ອງກັນບໍ່ໃຫ້ມັນບູດ ບໍ່ໃຫ້ມັນເນົ່າ ບໍ່ໃຫ້ມັນເໝັນ ບໍ່ໃຫ້ມັນຫຍັງນີ້ລະ ອັນນັ້ນຟໍມາລິນເນາະ. ຍົກຕົວຢ່າງວ່າ ຄືເຮົາໄປເຫັນຢູ່ຫວຽດນາມບໍ ເຂົາເຈົ້າສົ່ງ ອັນນີ້ຂໍອະນຸຍາດເອີ່ຍເຖິງປະເທດໃດປະເທດໜຶ່ງ ບາງທີເຂົາເຈົ້າສີດໂຕສັດໂຕນ້ອຍໆ ສີດປິດໆ ໃຫ້ມັນໃຫຍ່ ມັນຟອງ ມັນຕຶງ ມັນເຕັງຂຶ້ນ ເຫັນບໍ່? ອັນນັ້ນກໍເປັນສິ່ງທີ່ໜ້າກົວທີ່ສຸດ. ຕໍ່ມາເອີ້ນວ່າສານເລັ່ງເນື້ອແດງເນາະ, ເອີ້ນວ່າສານທີ່ເຂົາເຈົ້າເອົາໃສ່ເອືອບ ເຮັດໃຫ້ຊີ້ນຂອງເຮົານະມັນແດງຕະຫຼອດ. ພວກເຮົາກໍຊິເຄີຍເຫັນເນາະ ແຕ່ນ້ອຍຕົນໃຫຍ່ມາຮອດປັດຈຸບັນນີ້ ເວລາເຂົາປາດຊີ້ນງົວຊີ້ນຄວາຍຢູ່ບ້ານເຮົາ ຜູ້ໃດເຄີຍເຫັນເຂົາປາດຊີ້ນງົວຊີ້ນຄວາຍ ເອົາມາປະໄວ້ບໍ່ພໍຮອດມື້ ດຳປຶກ. ແຕ່ວ່າເຂົາເຈົ້າມີສານທີ່ວ່າມາເອືອບ ກໍຄືສານເລັ່ງເນື້ອຊີ້ນຫັ້ນນະ ພາສາເຮົາເອີ້ນວ່າຊີ້ນ ສານເຮັດໃຫ້ຊີ້ນມັນແດງ ມັນກໍເປັນເຄມິຄໍຊະນິດໜຶ່ງເຊັ່ນກັນ. ສານພິດຈາກພາວະທ້ອງຜູກເນາະ ນ້ຳນ້ຳໃນອັນນີ້ລະ. ຕາມຂ້ອຍໄປອ່ານເບິ່ງຢູ່ເທັກຊັສເນຍ ເທັກຊັສເດ ຄັນມີບາງເຂດດອກ ມີບາງເຂດ ປະເພດເທັກຊັສເນຍ ບາງເຂດເນຍ ພວກມັນເຂດແດງໆນີ້ ສ່ວນຫຼາຍມັນຈະເປັນພວກນ້ຳ ອັນນີ້ຍັງບໍ່ທັນໄດ້ເວົ້າຮອດນ້ຳ. ນ້ຳເວລາເຮົາກິນບໍ ຫຼືວ່າເຮົາຖ່າຍເຮົາຫຍັງນີ້ ມັນອອກຈາກ ຖ່າຍເທອອກຈາກບ້ານຈາກເຮືອນຄົນ ມັນຕົກໃສ່ສູ່ກະແສນ້ຳແມ່ນ້ຳ right ຕົກໃສ່ຄອງໃສ່ບຶງ ແລ້ວເຂົາກໍດູດຂຶ້ນໄປ ຣີໄຊເຄິນຂຶ້ນມາ ມາໃຫ້ເຮົາກິນເຮົາໃຊ້ນ້ຳປະປາຢູ່ນະຮະ. ມັນກໍມີພວກຄໍລີນ ຂ້າຢາເຊື້ອຫຍັງຕ່າງໆ ຍົກຕົວຢ່າງວ່າຈັ່ງຊີ້ ເວລາເຂົາດູດຂຶ້ນມາ ເຫັນບໍ່? ເວລາເຂົາດູດນ້ຳຂຶ້ນມາ ມັນຕົກໄປຢູ່ໃນນ້ຳ ສານປົນເປື້ອນຕົກໄປໃນນ້ຳ ແລ້ວເຂົາກໍດູດຂຶ້ນມາ. ຫຼັງຈາກດູດຂຶ້ນມາແລ້ວກໍມາກັ່ນຕອງ ມາຂ້າເຊື້ອໂລກ ໃສ່ຄໍລີນ ໃສ່ນູ່ນນີ້ນັ້ນຂຶ້ນມາ ແລ້ວກໍມາ ເຮົາກໍມານຳໃຊ້ ມາກິນ ມາອາບ. ອັນນີ້ກໍຄືເວລາເຮົາຕົ້ມ ເຮົາແກງ ເຮັດຫຍັງ ແມ່ນບໍ່? ແມ່ນແຕ່ຊິໄປຊື້ນ້ຳຂວດມາກິນກໍຍັງຕ້ອງໄດ້ລະວັງເລີຍ ແມ່ນບໍ່? ເຖິງເຮົາຊິກິນນ້ຳຢູ່ໃນຂວດ ເຮົາຄິດວ່າເຮົາກິນນ້ຳສະອາດແລ້ວ ຢ່າຊິລືມ ເວລາແກງສົດຄັກໆເຂົ້າໄປ ໂອ້ໂຫ ຊິມັນແຊບ ຕົ້ມປາ ຕົ້ມໄກ່ right ຂອງຈຳພວກນັ້ນກໍລ້ວນແຕ່ວ່າມັນມີສານຕົກຄ້າງເຂົ້າໄປຢູ່ນັ້ນ. ເພາະສະນັ້ນ ຢູ່ອ້ອມຂ້າງຂອງເຮົາມີສານຕົກຄ້າງ. ອ້າວ ແມ່ນອີ່ຫຍັງ? ຂ້ອຍກິນມາແຕ່ດົນ ຂ້ອຍບໍ່ເຄີຍໄດ້ຍິນ ມາເຮັດວາເລັນທັດ ຄືມາໄດ້ຍິນ ອີ່ຫຍັງກໍເປັນ ບໍ່ເປັນຕາກິນໝົດ ເພາະວ່າ ມີເລື່ອງອີກແລ້ວເນາະ ລຸງຈອນເນາະ ທ່ານຈອນ ອ້າຍຈອນ ເອີ້ນເພິ່ນສາມຢ່າງ ທັງລຸງ ທັງທ່ານ ທັງອ້າຍ. ຄັນເອີ້ນລຸງບໍ່ໄດ້ ເພິ່ນຜິດໃຈໄດ໋ ເພິ່ນຍັງໜຸ່ມຢູ່. ມື້ນີ້ຊິໃຫ້ເພິ່ນມາແຊ ຢ່າງທີ່ບອກ ຄືໂຕທີ່ຕໍ່ມາກໍຄືມາຈາກນ້ຳໄວ້ ໜຶ່ງມາຈາກອາກາດ ສອງມາຈາກອາຫານ ສາມມາຈາກນ້ຳ. ໂຕນີ້ປັດໄຈສຳຄັນທີ່ສຸດ ແຕ່ທີ່ເຮົາກິນເຂົ້າໄປຢູ່ໃນຮ່າງກາຍຂອງເຮົາ ເພາະວ່າຢູ່ໃນຮ່າງກາຍຂອງເຮົານີ້ ສ່ວນໃຫຍ່ນີ້ນ້ຳເນາະ ເຮົາຊິມາເວົ້າເລື່ອງນ້ຳໜ້ອຍໜຶ່ງ. ນ້ຳນີ້ 75% ຢູ່ໃນຮ່າງກາຍຂອງເຮົາ That's a lot. ໂອເຄ ມື້ນີ້ເນຍທີ່ເຮົາເວົ້າເລື່ອງກ່ຽວກັບ ເຮົາຊິມາເວົ້າເລື່ອງດີທັອກກ່ຽວກັບໂຕນີ້ ເອີ້ນວ່າ More Detox More Detox ເຊິ່ງມັນເປັນສູດທີ່ເຂົາເຈົ້າຄົ້ນຄິດຂຶ້ນມາໂດຍ ມິສເຕີ ເຄວິນ ທອມັສ. ຄົນຄົນນີ້ເນຍເຄີຍເປັນຜູ້ທີ່ປະສົບຜົນສຳເລັດທາງດ້ານການຜະລິດສິນຄ້າກ່ຽວກັບວ່າເລື່ອງພວກຂອງອໍແກນິກ. ໃນ 40 ປີຜ່ານມາເນຍ ລາວເປັນຄົນທີ່ອອກແບບ ເອີ້ນວ່າ formulator ເປັນຜູ້ອອກແບບສູດຂອງກ່ຽວກັບວ່າເລື່ອງອາຫານເສີມຕ່າງໆ ປະສົບຜົນສຳເລັດຂາຍໄດ້ຫຼາຍບິລລຽນດອນລາໃນອະດີດຜ່ານມາ. ມິສເຕີ ເຄວິນ ທອມັສ ນີ້ເປັນເພື່ອນກັບເດຟ ຈໍແດນເນາະ. ລອງຄິດເບິ່ງວ່າເດຟ ຈໍແດນເນຍ ລາວເປັນຄົນສະຫຼາດ ລາວໄປເຂົ້າຫານັກວິທະຍາສາດ ດັອກເຕີດັງໆ ດຽວນີ້ ຄ້າຍໆວ່າລາວໄປຫາຊື້ມາລະ ລາວຢາກຜະລິດສິນຄ້າຫຍັງຕົວມາ ທີ່ວ່າໂຕເຕັງຫຍັງ ລາວໄປຫາເອົາພວກນີ້ມາທຳງານເປັນທີມຢູ່ໃນບໍລິສັດລາວ. ເຫັນບໍ່? ແມ່ນມິສເຕີໂຈ ແມ່ນບໍ່? ໂຈເຊັບ ແອນ ກໍເປັນດັອກເຕີ ເປັນນັກວິທະຍາສາດທີ່ຄົ້ນຄິດຟໍມູລາ. ຄົນຄົນນີ້ເນຍເປັນຄົນທີ່ຄົ້ນຟໍມູລາກ່ຽວກັບວ່າເລື່ອງສະລິມໂຣດກາເຟຂອງເຮົາເຊັ່ນດຽວກັນ ຄົນຄົນດຽວກັນ ທີ່ລາວເປັນຄົນເຮັດກາເຟ ທີ່ອອກແບບກາເຟ ແມ່ນຄົນຄົນນີ້ເໝືອນກັນ ຊື່ເຄວິນ ທອມັສ right alright ຄົນຄົນນີ້ກໍຄືເວົ້າໃຫ້ຟັງແຫຼະ ເຂົາປະສົບຜົນສຳເລັດເນາະ ເຂົາເປັນຄົນເກັ່ງ ແລະ ເປັນດັອກເຕີ. ຖ້າຜູ້ໃດຕ້ອງການຢາກໄປສຶກສາຕື່ມ ມັນມີວິດີໂອຢູ່ ຊິສົ່ງເຂົ້າໄປຢູ່ໃນກຸ່ມໃຫ້ໄດ້. ແລ້ວເຮົາຊິມາເວົ້າຄຳວ່າ More Detox what does mean ຄືເຂົາຄືແປກໆ ຄືວ່າແຕ່ກີ້ເຮົາບໍ່ໄດ້ສັງເກດວ່າມັນເປັນຫຍັງ ຄືມັນມີຕົວ O ຕົວ M dot O.R.E right. ບັດນີ້ເຮົາມາສັງເກດເບິ່ງວ່າມັນ ໂຕ M ນີ້ມາຈາກຄຳວ່າ mineralization ໂອເຄ ໂຕນີ້ມັນຈະໃຫ້ແຮ່ທາດ ເຂົາເອີ້ນວ່າແຮ່ທາດທີ່ສຳຄັນເຂົ້າໄປຢູ່ໃນຮ່າງກາຍຂອງເຮົາ. ໂຕທີສອງ O ມາຈາກຄຳວ່າ oxygenation. ໂຕທີສາມເອີ້ນວ່າມາຈາກ R, R ມາຈາກຄຳວ່າ rejuvenation. Oxygenation ນີ້ຄົນເຂົ້າໃຈເນາະ ຄຳວ່າອອກຊີເຈນເນາະ. ຮ່າງກາຍຂອງເຮົາຄັນບໍ່ມີອອກຊີເຈນນີ້ ບໍ່ມີລົມຫາຍໃຈກໍຕາຍ. ໂຕນີ້ມັນຈະໄປຊ່ວຍໃນການທີ່ລຳລຽງ delivery ເອີ້ນວ່າອອກຊີເຈນໃຫ້ກັບຮ່າງກາຍຂອງເຮົາ. ເຮົາຊິຫັນໃຈສະດວກ ຫັນໃຈໂລ່ງ ຫັນໃຈປອດໂປ່ງ ປະມານນັ້ນ ຊ່ວຍລົມຫາຍໃຈຂອງເຮົາໃຫ້ມັນດີ. Rejuvenation ກໍຄື ໝາຍຄວາມວ່າກ່ຽວກັບເລື່ອງ ເອີ້ນວ່າຊະລໍຄວາມແກ່ ເປັນຄົນທີ່ອ່ອນເຍົາ ຜິວພັນໜ້າຕາ. ຖ້າເຮົາກິນໂຕນີ້ເຂົ້າໄປຈັ່ງໃດ ມັນບໍ່ວ່າແຕ່ປະເພດຜິວພັນ ບໍ່ວ່າແຕ່ໜ້າຕາ ມັນຊິລົດ ຍໍອາຍຸເຮົາຄືນ ຈາກຄົນອາຍຸ 60 ປີ ຊິມາເປັນ 50 ປີ ຖ້າກິນໄດ້. ອັນນີ້ຄືເວົ້າເລື່ອງຈິງ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ມັນສາມາດ compare ກັນໄດ້ ຄົນທີ່ຮັກສາສຸຂະພາບກັບຄົນທີ່ບໍ່ຮັກສາສຸຂະພາບ ມັນແຕກຕ່າງກັນ. ເຮົາຈະເຫັນ ອັນນີ້ມັນເປັນເລື່ອງຈິງ. ຖ້າຜູ້ໃດກິນອາຫານທີ່ຖືກຕ້ອງ ກຳຈັດພວກສານພິດ ຫຼືວ່າຮູ້ຈັກວິທີການກິນອາຫານ ແລະ ຮັກສາສຸຂະພາບ ກິນພວກອາຫານເສີມບຳລຸງຕໍ່ໄປນີ້ ໜ້າຕາຜິວພັນມັນຊິແຕກຕ່າງກັນຢ່າງສິ້ນເຊີງ. ຕໍ່ມາຄຳວ່າ electrolyte. What does that mean, electrolyte? Electrolyte ເນີ້ຍ ປຽບເໝືອນກັບນ້ຳ ນ້ຳທີ່ມັນຜະລິດ ມັນຜະລິດນ້ຳຢູ່ໃນຮ່າງກາຍຂອງເຮົາເນີ້ຍ. ຮ່າງກາຍຂອງເຮົາມັນມີນ້ຳເດ້ ບໍ່ແມ່ນວ່າພຽງແຄ່ເຮົາຕ້ອງການຢາກກິນນ້ຳໂຕນີ້. ນ້ຳໂຕນີ້ ເຊິ່ງມັນເປັນນ້ຳທີ່ມີສ່ວນປະສົມຂອງພວກໂຊດຽມ ແລ້ວກໍມີໂພແທສຊຽມ ແລ້ວກໍມີຄລໍຣາຍ ແລ້ວກໍມີ carbonation ໂຕນີ້ເນີ້ຍ ເອີ້ນວ່າໂຕນີ້ເນີ້ຍ electrolyte ນີ້ໝາຍຄວາມວ່າແບບໃດ? Electrolyte ເນີ້ຍ ຄືເປັນສານທີ່ແຍກຕົວເປັນ ເອີ້ນວ່າໄອອອນ ເປັນທາດໄອອອນ ຫຼືວ່າເປັນທາດເຫຼັກ ໃນສານລະລາຍ ແລະ ໄດ້ຮັບວ່າຄວາມສາມາດໃນການນຳກະແສໄຟຟ້າ ຫຼືວ່າໂຊດຽມ ໂພແທສຊຽມ ຄລໍຣາຍ ແລະ ກ່ຽວກັບແຄຊຽມ ແລະ ຟອສຟັສ ເປັນຕົວຢ່າງຂອງ electrolyte ທີ່ຮູ້ຈັກກັນຢ່າງບໍ່ເປັນທາງການ ກໍຄືການຕວດ electrolyte ທີ່ມີຄວາມສຳຄັນໃນການຮັກສາການພວກເປັນໂລກເບື່ອອາຫານ ແລະ bulimia. ໂຕສານ ໂຕ electrolyte ມັນຊ່ວຍແນວໃດ? ໜຶ່ງ ເອີ້ນວ່າມັນຈະລົດການອັກເສບຈາກການແພ້ ຕໍ່ສູ້ກັບຄວາມເສື່ອມທີ່ເກີດຂຶ້ນໃນຊ່ວງຫຼາຍເສັ້ນໂລຫິດຕີບ, ນຳມາໃຊ້ເປັນຕົວຕິດຕາມສານເຄມີໂດຍອົງປະກອບການດັກເສັ້ນຮີລຽມໃນພວກເຂົາ ຜູກກັບໂປຣຕີນ ແລະກະໃນ HIV ເພື່ອປ້ອງກັນການແຜ່ກະຈາຍນຳອາຕອມຂອງສານກຳມັນລັງສີໄປຍັງທີ່ຕັ້ງຂອງເນື້ອງອກ ມະເຮັງພວກນີ້ ເຫັນບໍ່? ລົດອາຍຸ ແລະ ຍືດອາຍຸສັດລ້ຽງລູກດ້ວຍນ້ຳນົມ. ປະເພດພວກ electrolyte ເນີ້ຍ ສາມາດທີ່ນຳໃຊ້ທາງການແພດ ທັງຫຼາຍໄດ້ເນາະ. ຢ່າງທີ່ບອກວ່າ ໜຶ່ງ ເວລາເຮົາໄປ ເປັນຫຍັງເຮົາທີ່ສັງເກດ ເວລາເຮົາກິນໂຕ detox ເຂົ້າໄປແລ້ວ ມັນຊິຊ່ວຍໃຫ້ເຮົາມັນມີນ້ຳ. ເວລາເຮົາໄປອອກກຳລັງກາຍ ບາງທີເຫື່ອມັນຈະອອກຫຼາຍ ມັນຈະມີເຫື່ອອອກມາຫຼາຍເຊັ່ນດຽວກັນ. ມັນຈະຊ່ວຍ ມັນຊິໄປຊ່ວຍທົດແທນເຫື່ອທີ່ມັນອອກມາ ມັນສ້າງນ້ຳອອກມາ ຊ່ວຍກ້າມເນື້ອເຮົາ. ໂອເຄ ມື້ນີ້ເຮົາຈະມາເວົ້າເລື່ອງຄຳວ່າ detox ເນາະ. Detox ເນີ້ຍ ຢ່າງທີ່ບອກວ່າ ໂຕທີ່ມັນຈະຊ່ວຍໃຫ້ ໜຶ່ງ ອັນນີ້ໂຕຫຼັກຂອງມັນກໍຄື isotonic ແລ້ວກະ ionic ຄືມັນມີພວກທາດໄອອອນ ມີທາດເຫຼັກ ເວົ້າງ່າຍ. ແລ້ວກະ whole body detox ກໍຄືມັນຈະ clean ແລ້ວກະກ່ຽວກັບເລື່ອງ vegan formula. Vegan formula ນີ້ກໍກ່ຽວກັບເລື່ອງມັງສະວິລັດເນາະ, ຄົນທີ່ເຂົາເຈົ້າກິນມັງສະວິລັດ. ຜູ້ໃດຮູ້ຈັກຄຳວ່າມັງສະວິລັດແດ່? ເອື້ອຍແອນ ເຂົາລອງແປຟັງວ່າມັງສະວິລັດແມ່ນຫຍັງ? ມັງສະວິລັດເປັນອາຫານເຈ. Yeah, okay, thank you. ຄືມັງສະວິລັດ ກ່ຽວກັບວ່າເລື່ອງອາຫານຜັກນາງອາຫຍາທີ່ເຮົາກິນເປັນອາຫານເຈ right? ແລະ ເຂົາເອີ້ນວ່າ odorless ແລະ tasteless ໝາຍຄວາມວ່າແນວໃດ? ບໍ່ມີກິ່ນ ແລະກໍບໍ່ມີລົດຊາດ. ຢູ່ໃນຈຸດນີ້ບໍ່ມີກິ່ນ ແລະກໍບໍ່ມີລົດຊາດ ແລະກໍເອີ້ນວ່າ cellular energy infection ສາມາດຊ່ວຍເສີມສ້າງ energy ໃນເຊວໃນຮ່າງກາຍຂອງເຮົາ ແລະກໍມີພວກໂຕທາດ alkaline ເນາະ. Alkaline ນີ້ກໍຄ້າຍໆຄືກັນກັບ electrolyte ເຊິ່ງມັນມີໂຊດຽມ ໂພແທສຊຽມນຳກັນທີ່ເປັນສ່ວນປະກອບ ແລ້ວກໍ nutrition replenishment ແມ່ນບໍ່? Replenishment ຄືເປັນສ່ວນທີ່ບຳລຸງກ່ຽວກັບເລື່ອງສານອາຫານ. ໂອເຄ help with stomach acid and challenge ມັນຈະຊ່ວຍເລື່ອງກ່ຽວກັບ ຊ່ວຍ ເອີ້ນວ່າຍ່ອຍ ມັນເປັນອາຊິດຊະນິດໜຶ່ງທີ່ເວລາເຮົາຍ່ອຍອາຫານ ຫຼືວ່າ digestive. ໂອເຄ ໃນທີ່ນີ້ເຮົາຈະມາເວົ້າເລື່ອງສັບພະຄຸນຂອງ ຫຼືວ່າສ່ວນປະກອບຂອງມັນຫຼັກໆເລີຍ ກ່ຽວກັບເລື່ອງໂຕນີ້ ເອີ້ນວ່າ plant derived ເນາະ ເອີ້ນວ່າມັນມີອາຊິດ ເອີ້ນວ່າ fulvic acid ແລະ humic acid. ໂຕນີ້ເນຍ ຢ່າງທີ່ໄປຄົ້ນເບິ່ງວ່າ fulvic acid ກັບ humic acid ເນຍ ເປັນອາຊິດທີ່ຫາໄດ້ຍາກ. ເຮົາຕ້ອງໄປຄົ້ນ ພວກນັກວິທະຍາສາດຕ້ອງໄປຄົ້ນຢູ່ໃນດິນບ່ອນໃດບ່ອນໜຶ່ງທີ່ມັນມີພວກທາດພວກນີ້ ທີ່ເລິກລົງໄປ ຂຸດເຈາະລົງໄປເລິກປະມານ 200 ຫຼື 250 ຟີດ ຫຼືເຂົາໄປຫາເອົາດິນຈຳພວກ ຫຼືວ່າມັນຢູ່ໃນໃຕ້ຕົ້ນໄມ້ບາງຊະນິດອະ. ໂຕນີ້ນະ ເອົາມາເປັນສ່ວນປະກອບ ເປັນສ່ວນປະສົມ ແລ້ວໂຕນີ້ນີ້ມັນຈະເອີ້ນວ່າທາງດ້ານຊີວະສະ ທາງດ້ານຊີວະພາບເນາະ ອັນນີ້ເນາະ ເອີ້ນວ່າມີແຮ່ທາດ ແລ້ວກໍມີ nutrition that can easily pass through to the cell membrane ແລະ into our cell ມັນຈະສາມາດທີ່ຈະຊ່ວຍເຂົ້າໄປຢູ່ໃນເຊວ ກ່ຽວກັບວ່າເລື່ອງຄວາມຊົງຈຳສະໝອງ ບຳລຸງສະໝອງຂອງເຮົາ ແລະກະກ່ຽວກັບເລື່ອງເຊວຢູ່ໃນຮ່າງກາຍຂອງເຮົາທັງໝົດ. ໂຕນີ້ໜຶ່ງເອີ້ນວ່າ stimulate immune function ກໍຄືມັນຊ່ວຍກະຕຸ້ນເຮັດໃຫ້ເຮົາມີພູມປ້ອງກັນ ພູມຕ້ານທານດີ. ສອງ ເອີ້ນວ່າ reduce inflammation ກ່ຽວກັບວ່າເລື່ອງການເຈັບປວດ ການອັກເສບ ການປວດໂນ່ນປວດນີ້ ນູ່ນີ້ນັ້ນ ຫຼາຍຢ່າງ ເອີ້ນວ່າ inflammation. ໂຕຕໍ່ມາເອີ້ນວ່າ promote blood cell and tissue oxygenation ເນາະ ໂຕນີ້ກໍຄືສາມາດທີ່ຊ່ວຍເລື່ອງກ່ຽວກັບເລືອດ ແລ້ວກໍ cell tissue oxygenation ເຫັນບໍ່? Increase energy ແລ້ວກໍມັນສາມາດຊ່ວຍເພີ່ມພູນກ່ຽວກັບເລື່ອງພະລັງງານ ແລະກໍເລື່ອງລະບົບການເຜົາຜານ ຊ່ວຍກ່ຽວກັບເລື່ອງ restore pH balance. pH balance ເນຍ ການທີ່ເຮົາຕ້ອງການຢາກໄດ້ pH balance ເນຍ balance ຂອງ pH ເອີ້ນວ່າມາຈາກ potential hydrogen balance ເນຍ ຢູ່ທີ່ປະມານຢູ່ 7 ເພາະວ່າອັດຕາການວັດແທກຂອງ pH ຢູ່ໃນຮ່າງກາຍຂອງເຮົາ ມັນຊິຢູ່ລະຫວ່າງ 0 ຫາ 14 ແລະ ເວລາພວກນີ້ ພວກການແພດ ຫຼືວ່າພວກດັອກເຕີ ເຂົາເຈົ້າສາມາດວັດແທກໄດ້ pH ຖ້າມັນຢູ່ລະຫວ່າງ 6 ຫຼື 7 7 ນີ້ຢູ່ປານກາງ ຫຼືວ່າງາມທີ່ສຸດ. ໂອເຄ ແລ້ວກະໂຕນີ້ ຢ່າງທີ່ບອກກໍຄື heavy metal toxin ຖ້າສົມມຸດວ່າກ່ຽວກັບເລື່ອງສານຕົກຄ້າງຢູ່ໃນຮ່າງກາຍຂອງເຮົາ ແລ້ວກະເປັນຕົວທີ່ super antioxidant ເນາະ ມີສານຕໍ່ຕ້ານອະນຸມູນອິດສະຫຼະ ຊ່ວຍເຫຼືອກ່ຽວກັບເລື່ອງຫຼອດເລືອດຢູ່ໃນຫົວໃຈ ຫຼືວ່າກ່ຽວກັບຄວາມດັນເລືອດ ແລ້ວກະ help balance endocrine and the hormone product support the healthy gut ແລ້ວກະ electrolyte balance ຢ່າງທີ່ເຮົາເຄີຍເວົ້າມາ. ໃນທີ່ນີ້ສ່ວນປະສົມຕົວທີສອງ ສ່ວນຕົວປະສົມທີສອງນີ້ກໍຄືມັນຈະເປັນ coconut derived activated charcoal powerful toxin absorbing substance ຕົວນີ້ມັນຈະເປັນຕົວດູດ. ຜູ້ໃດເຄີຍໄດ້ຍິນຄຳວ່າຖ່ານກຳມັນບໍ່? ປະເພດຖ່ານກຳມັນຈະເປັນພວກ ຂະໜາດເຮົາສັງເກດຖ່ານຊື່ໆເນາະ ເອົາຈັ່ງຊີ້ ຖ່ານຊື່ໆ ຍັງບໍ່ທັນໄດ້ເວົ້າເລື່ອງສ່ວນປະສົມຂອງທາງວິທະຍາສາດ ເຮົາຈະເວົ້າເລື່ອງຖ່ານຊື່ໆ. ຜູ້ໃດເຄີຍໄດ້ຍິນຄຳວ່າ ຜູ້ໃດເຄີຍເອົາຖ່ານໄປໃສ່ຕູ້ເຢັນບໍ່? ເວລາເຮົາ ຕູ້ເຢັນມັນເໝັນໆ ເອົາຖ່ານໄປໃສ່ ມີຖ່ານເອົາໄປຖ່າຍໃສ່ ມັນດູດສານ ມັນດູດກິ່ນ ມັນດູດນັ້ນ. ຜູ້ໃດເຄີຍໃຊ້ເຄື່ອງແອມເວບໍ່? ກ່ຽວກັບເລື່ອງ ເອີ້ນວ່າເຄື່ອງຕອງອາກາດ ເອີ້ນວ່າ air filter. ຢູ່ໃນ air filter ມັນຈະມີພວກຖ່ານກຳມັນຢູ່ໃນຫັ້ນ ຂ້າງໃນຫັ້ນ. ໂຕນີ້ມັນຈະດັບກິ່ນ ດັບເບິດທຸກຢ່າງເນາະ ມັນດັບກິ່ນ ພວກມີກິ່ນເໝັນໆ ມັນຈະດູດເອົາພວກກິ່ນສານຕ່າງໆນີ້ ມັນຈະດູດເຂົ້າໄປ. ໂຕນີ້ຄືກັນ ຄືວ່າມັນຈະ absorb ເນາະ ມັນຈະ absorb the substance ມັນຈະເປັນ clean the house, clean whole house, clean the all body that. ໜ້າທີ່ຂອງມັນໂຕນີ້ ມັນຈະ benefit ຂອງມັນ ໜຶ່ງ ເອີ້ນວ່າ ມັນຊ່ວຍຫຍັງແດ່? ຫຼາຍດ້ານເນາະ. What's that? Teaspoon of the activate charcoal has more surface area than football field. ໂອ້ໂຫ ເຫັນບໍ່? ໂຕນີ້ charcoal ມັນສາມາດທີ່ຈະ ຖ້າສົມມຸດວ່າມັນ clean ຫຼືວ່າມັນ absorb only one spoon ນະ charcoal ນີ້ one spoon ເທົ່າກັບສະໜາມຟຸດບອນ ໜ້າສະໜາມຟຸດບອນນະ ມັນສາມາດທີ່ຈະ clean ສາມາດດູດໄດ້. ປາໂຕ ບໍ່ໜ້າເຊື່ອເນາະ ເຂົາເວົ້າໄດ້ຢູ່ໃນນີ້ນະ. ແລະ ໂຕຕໍ່ມາເອີ້ນວ່າ activate charcoal can interact with the absorbs a range of toxin ເຫັນບໍ່? Drug, virus, bacteria, fungal and chemical found in the water or our body. ໂຕ my goodness ເຫັນບໍ່? ກ່ຽວກັບພວກອັນນ່າ ໄວຣັສ ພວກ drug ພວກ toxin ພວກແບັກທີເຣຍ ເຄມິຄໍຕ່າງໆ ທີ່ມັນຢູ່ໃນ ຊຸກຊ້ອນຢູ່ໃນຮ່າງກາຍຂອງເຮົາ. ໂອເຄ ອັນນີ້ກໍຄືບໍ່ທຳມະດາລະ ບັນລະຍາຍໄປ ຖືວ່າມີສ່ວນດີຫຼາຍຢ່າງກ່ຽວກັບໂຕນີ້. ໂຕຕໍ່ມາເນາະ ໂຕຕໍ່ມາເອີ້ນວ່າ carbon 60 mineral antioxidant. ໂຕນີ້ກໍເປັນສານທີ່ສາມາດນຳໃຊ້ທັງເຄມີສາດ ແລະ ທັງການແພດເນາະ ກ່ຽວກັບເລື່ອງ carbon 60 mineral ນີ້. ໂອເຄ ເຊິ່ງໂຕນີ້ມັນສາມາດຊ່ວຍ pass blood brain barrier ແລ້ວກໍ promote protect cell ເອີ້ນວ່າຮັກສາເຊວຢູ່ໃນຮ່າງກາຍຂອງເຮົາຈາກ ເອີ້ນວ່າ oxidative stress aging. ໂອ້ໂຫ ກ່ຽວກັບວ່າເລື່ອງຄວາມຕຶງຄຽດເນາະ ເຮັດໃຫ້ຜິວພັນ ໜ້າຕາ ອາຍຸສັງຂານ ຍ່ຽວຍົນນະ ພວກນີ້. ແຕ່ວ່າມັນຊິ protect ຖ້າເວລາເຮົາກິນໄດ້ ເຊວເນີ້ຍ ເຊວໃນຮ່າງກາຍຂອງເຮົາ ເວລາເຮົາມີຄວາມຄຽດໜ້ອຍໜຶ່ງເນີ້ຍ ເວລາຄວາມຄຽດໜ້ອຍໜຶ່ງນະ ຄືມັນເຮັດໃຫ້ຮ່າງກາຍຂອງເຮົາມັນຫຼັ່ງສານ something ອອກມາ ມັນເຮັດໃຫ້ເຮົາແກ່ໄວ ເຊວມັນຕາຍໂລດ ເຊວມັນຈະຖືກທຳລາຍໄປເນາະ. ເພາະສະນັ້ນເນີ້ຍ ຄືມັນຈະປົກປ້ອງໂຕນີ້ໄວ້. Alright ແລ້ວກໍ use track remove ເອີ້ນວ່າ radiation too remove radiation ຈາກຢູ່ໃນຮ່າງກາຍຂອງເຮົາ ເອີ້ນວ່າແສງລັງສີຈາກຢູ່ໃນຮ່າງກາຍຂອງເຮົາເນາະ. ແລ້ວກໍ super antioxidant ເຊິ່ງມັນມີສານຕໍ່ຕ້ານອະນຸມູນອິດສະຫຼະເນີ້ຍ ຢູ່ໃນວິຕາມິນຊີຂອງເຮົາ ມັນຈະມີສານຕໍ່ຕ້ານອະນຸມູນອິດສະຫຼະ. ຜູ້ໃດທີ່ວ່າຕ້ອງການຢາກກຳຈັດນະ ກິນສົ້ມຫຼາຍໆ ແຕ່ວ່າກິນວິຕາມິນຊີ ກິນໝາກນາວ ກິນອີ່ຫຍັງຕ່າງໆ ທີ່ມັນອັນນັ້ນ. ຜູ້ໃດກິນໝາກນາວໄດ້ມື້ໜຶ່ງ 10 ໜ່ວຍດີເນາະ ບໍ່ຈຳເປັນຕ້ອງກິນຫຍັງ ເຊິ່ງມັນດີທີ່ສຸດອະ. ແຕ່ວ່າຢູ່ໃນໂຕນີ້ເນີ້ຍ ເອີ້ນບອກວ່າມັນປະມານ 172 ເທົ່າຂອງວິຕາມິນຊີເລີຍ. That's so amazing, right? ຄືມັນມີສານຕໍ່ຕ້ານອະນຸມູນອິດສະຫຼະ ແລ້ວກໍ help prevent nerve cell death ແລ້ວກໍ cognitive decline. Okay, that's a lot of benefit over here. Okay, help prevent UV damage. ແສງ UV ເຄີຍໄດ້ຍິນຄຳວ່າແສງ UV ບໍ່? UV ລັງສີນະ ເວລາມັນຖືກອັນນັ້ນທຳລາຍນະເນາະ. ໂອເຄ ອັນນີ້ຄື benefit ຂອງມັນ. ແລະ ບັດນີ້ສິ່ງສຳຄັນກໍຄືຢູ່ໃນໂຕນີ້ເນີ້ຍ ເຂົາບອກວ່າມັນຈະມີ ຜູ້ໃດສັງເກດເນາະ ສັງເກດຢູ່ໃນນີ້ ຖ້າໄປອ່ານເບິ່ງ ເຂົາເອີ້ນວ່າ include ນະ ມັນຈະມີ include ນະ 80 natural trace minerals ເຊິ່ງມັນມີສານກ່ຽວກັບເລື່ອງແຮ່ທາດ ແຮ່ທາດປະມານ 80 ກວ່າຊະນິດອະ ແລ້ວກໍມີວິຕາມິນ ແລະ ມີກົດອາມິໂນອາຊິດ ກົດອາມິໂນອາຊິດດ້ວຍ. ສິ່ງສຳຄັນກໍຄືມີສານໄຟໂຕນີຊຽນ. ຜູ້ໃດເຄີຍເຮັດແອມເວ ຊິເຄີຍໄດ້ຍິນຄຳວ່າໄຟໂຕນີຊຽນລະເນາະ ທີ່ນັ້ນເນາະ ກ່ຽວກັບເລື່ອງສານຕ້ານອະນຸມູນອິດສະຫຼະ ເຊິ່ງມັນມີຢູ່ໃນ Double X ເມັດສີທອງນະ ເ ອີ້ນວ່າມັນເປັນ phytomedicine. ໃນທີ່ນີ້ເຮົາ ຄວາມຈິງແລ້ວ ເຮົາບໍ່ເຮັດ Amway ເຮົາກໍມີສານຈຳພວກນີ້ເຂົ້າໄປຢູ່ໃນຮ່າງກາຍລະ ມັນມີແຮ່ທາດ ມີໄວຕາມິນ ແລະ ມີ phytonutrient ໄວ້. ສ່ວນໂປຣຕີນທີ່ເຮົາຕ້ອງການຢາກກິນເນຍ ເຮົາຢາກໄດ້ ພາກສ່ວນໜຶ່ງເຮົາກິນຈາກເນື້ອສັດເນາະ ຈາກປາ ຈາກຊີ້ນ ຈາກໄກ່ ເຮົາກໍໄດ້ໂປຣຕີນເຂົ້າໄປແລ້ວ ສະແດງວ່າເຮົາກໍບໍ່ໄດ້ຕ້ອງການອີ່ຫຍັງຫຼາຍ. ບາງຄົນບອກ ຕ້ອງກິນໃດ໋ ຕ້ອງຊື້ໂປຣຕີນມາກິນໃດ໋ ເຮັດ Amway ບໍ່ກິນໂປຣຕີນບໍ່ໄດ້ ກ້າວກ່າຍໄປ Amway ໜ້ອຍໜຶ່ງ ຕ້ອງກິນໂປຣຕີນ ເຈົ້າຂາດໂປຣຕີນ. ແຕ່ຄວາມຈິງກູໃຫຍ່ມາແຕ່ຈົນຮອດປານນີ້ ກູກໍຍັງບໍ່ເຫັນຂາດ ບໍ່ເຫັນຕາຍ ປະມານນັ້ນເນາະ. ເວົ້າເດີ ຂໍໂທດ ເວົ້າເປັນເລື່ອງຕະຫຼົກກູໆມຶງໆ ປະມານນັ້ນ. ແຕ່ຄວາມຈິງແລ້ວ ເຮົາກໍໄດ້ຢູ່ແລ້ວສານຈຳພວກນັ້ນ ແຕ່ວ່າຖ້າຕ້ອງການຢາກໄດ້ຕື່ມກໍຊື້ມາກິນ ກໍບໍ່ເປັນຫຍັງດອກ. ຢູ່ໃນນີ້ຂອງເຮົາມັນມີກົດອາມິໂນອາຊິດລະ ຢູ່ໃນຂອງ Black Water ມັນມີກົດອາມິໂນອາຊິດ. ຈະຮູ້ບໍ່ວ່າໂປຣຕີນທີ່ດີຕ້ອງມີກົດອາມິໂນອາຊິດເກົ້າຊະນິດ ແຕ່ຂອງເຮົາມີກົດອາມິໂນອາຊິດຢູ່ໃນຫັ້ນແລ້ວ. Why you have worry, right? ໂອເຄ ຖ້າຜູ້ໃດ ອັນນີ້ຄືມັນບໍ່ມີກິ່ນ ບໍ່ມີສີ ແລ້ວກໍບໍ່ມີລົດຊາດ ມີສີ ສີດຳເນາະ ລືມໄປ ສີດຳ. ຖ້າຜູ້ໃດຕ້ອງການຢາກມີລົດຊາດໜ້ອຍໜຶ່ງ ໂຕນີ້ກໍເປັນໂຕ detox Look at that. ໂຕນີ້ເປັນ detox ສາມາດຊື້ໂຕນີ້ມາກິນໄດ້ເນາະ. ເຫັນບໍ່ ມັນບອກວ່າ ingredient to help you detoxify your body too. ເຫັນບໍ່ ຢູ່ໃນນີ້ກໍຄືສາມາດທີ່ກຳຈັດຊ່ວຍລ້າງສານພິດຢູ່ໃນຮ່າງກາຍຂອງຄຸນໄດ້ ດ້ວຍໂຕນີ້ເປັນລົດຊາດທີ່ດີ. ໂອເຄ ສຳລັບອັນນີ້ ຊ່ວງ product ຖືວ່າຍາວເຕີບເນາະ ເວລາໂຄ້ດເວົ້ານີ້ຍາວ ຄັນຜູ້ອື່ນເວົ້ານີ້ດົນບໍ່ໄດ້ ຕິ. ໂອເຄ ຕໍ່ໄປ ສຳລັບຊ່ວງ product ກໍຕ້ອງ thank you ໃຫ້ກັບຄົນທີ່ເຂົ້າມາຟັງ ຄິດວ່າຈະເປັນປະໂຫຍດ. ຂໍມອບຊ່ວງຕໍ່ໄປໃຫ້ທາງ upline ເຮົາ. Thank you so much.